ອຸ້ຍ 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 ເຄາະ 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 ມີຄວາມຫວັງແທ້ວ່າ ໂອ້ຍ ເກືອບບໍ່ໄດ້ກິນ. ສະບາຍດີ ສະບາຍດີ ມື້ນີ້ກໍມາພົບກັນອີກແລ້ວກັບຊ່ອງນົກມິວ Channel ເນາະ ພີ່ນ້ອງເນາະ. ມື້ນີ້ເຮົາຊິພາກັນມາຫາຢູ່ຫາກິນ ມາແຍ່ ມາແຍ່ ແຍ່ຫຍັງ ແຍ່ຫຍັງ? ໄຂ່ມົດແດງ. ຕອນນີ້ເຮົາກໍຮອດປ່າແລ້ວເດີພີ່ນ້ອງເດີ. ປ່າກໍຢູ່ບໍ່ໃກ້ບໍ່ໄກດອກກັບເຮືອນ ຢູ່ໃກ້ໆນີ້ແຫຼະ ແຕ່ວ່າເຫັນແລ້ວເດີພີ່ນ້ອງເດີ ຮັງມົດ ໃຫຍ່ແທ້. ເອົາເຮີ້ຍ ລີ້ໄວ້ສາວນີ້ແລ້ວລະ. ໃຫ້ລະນ້ອຍເປັນຄົນອັນນັ້ນເດີ ກັນຊິເປັນຄົນແຍ່ເອງ. ກັນຊິໂຊສີມືຫັ້ນນະ ວ່າຊິໄດ້ກິນຫຼືບໍ່ໄດ້ກິນຫັ້ນນະ. ກົກວ່າ ເຮີ້ຍ ອະໄລເຮີ້ຍ. ເອົ້າ ອັນນີ້ມັນບໍ່ແຫຼມ ມັນທັງບໍ່ໄດ້ໃດ. ເອົ້າ ໄດ້ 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 ແຫຼມແລ້ວແຫຼະ ແຫຼມແລ້ວ ແຫຼມແລ້ວ ແຫຼມແລ້ວ. ໄປເດ້ ວາງນີ້. ເອົ້າ ຍັງ ຍັງ ຍັງ. ສຽງແຍ່ໄຂ່ຄືສຽງແຍ່. ຖ້າເບິ່ງເດີ ວ່າເພິ່ນຊິຮ້ອງໂດຍທີ່ບໍ່ຕັ້ງໃຈ ມັນມົດກັດ. ເກີດຢູ່ບໍ່ເນາະ ມັນຍັງບໍ່ເຂົ້າເດ້. ໂອ້ຍ ໂອ້ຍ ຮັງນ້ອຍ ເພາະມັນທັນໄດ້ໄຂ່ ອັນນີ້ນະ ສອງຮັງເນາະ. ນີ້ໆ ເຫັນແລ້ວ ເຫັນແລ້ວ ໂຕນີ້ແຫຼະ. ເອົາລົງກ່ອນ ເອົາລົງກ່ອນ ໂຕນີ້ແຫຼະ ເຮົາຊິໄດ້ກິນ ທຸກຄົນ. ແຕ່ວ່າຮັງນີ້ຊິມີບໍ່? ຕ້ອງມີ ຕ້ອງມີ ມີ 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 ໜັກເດ້ ຮັງນີ້ນະ ຕ້ອງມີເນາະ ເປັນໜັກໆເນາະ. ເບິ່ງກ່ອນເດີ ຈິບເບິ່ງກ່ອນອ່ອນໆ. ມັນຄືອັນນັ້ນແທ້. ບໍ່ໄດ້ ບໍ່ໄດ້. ແຍ່ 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 ແຍ່. ໂອ້ຍ ມັນໄກ. ໂອ້ຍ ໄດ້ແລ້ວ ເຂົ້າໃໝ່ ເຂົ້າໃໝ່ ຄ່ອຍໆ. ຢ່າຊິລຸ້ນນຳໝູ່ເດີເຮີ້ຍເອີຍ. ກົກດຽວນີ້ໄດ້ຢາກພໍກິນລະ. ສາມຄົນຊ່ອຍກັນ. ພຸ້ນ ທາງໃນພຸ້ນ ມັນຊິຕຶງນຳ. ທາງໃດ? ມັນເປັນຫ້ຳອຸລູດຢູ່ນະ. ໃຊ່ ຕຶງແຫຼະ. ອ້າວ ໄດ້ຢູ່ໜ້ອຍໜຶ່ງ. ຄັ້ງແລກ. ໄຂ່ຊາ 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 ສ່ຳນັ້ນລະຫວາ. ອັນນັ້ນ ໄຂ່ຊານີ້ມັນຕ້ອງເໝາະກັບສາວຊາຢ່າງລາວ. ນີ້ເດ້ ນີ້ຮັງຕໍ່ມານີ້. ເອົາ ຍັດ ເອົາ ຮັງຕໍ່ມາ. ມັນຊິບໍ່ປີ້ນບໍ່? ໂຕນັ້ນມັນຜັດໄປຫາຢູ່ ຍັດ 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 ຍັດ. ມັນອອກກະຕາຄືງ່າຍ ເບິ່ງກ່ອນໄໝ. ງ່າຍຢູ່ເນາະ. ນີ້ເດີພີ່ນ້ອງເດີ ຫາກະໄດ້ຮັງແລກ ກະໄດ້ພໍແບບ ເອົ້າ ໝົດຄົບບໍ່ເຮີ້ຍ? ໂຕ ໃສ່ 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 ຫັກມາແລ້ວ ຖ້າມັນມີນະ. ເອົ້າ ຕ້ອງຕັດເອົາ. ຕັດ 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 ຕັດສອງອັນເລີຍ. ໄວໆໆໆໆ. ວ້າ ນີ້ ເບິ່ງໃນແຂນນີ້. ບໍ່ ບໍ່ ຍັງ ຍັງ ມັນຫາກະອັນນີ້ ແຂນຫັ້ນນະ ບໍ່ໄດ້ຍັງ ບໍ່ໄດ້. ພາກະເຂົ້າ ເອົາໄປໃຫ້ຫຼານນ້ອຍເຄາະໄປ. ໃຫ້ໄດ້ພໍກິນແລງເດີ. ແລ້ວແມ່ມັນຊິ ຄັນບໍ່ເຄາະແມ່ມັນຊິຕາຍ ເອົາລູກມັນອອກໄດ໋ ເອົາໄຂ່ມັນອອກໄດ໋. ມັນມີສູດເດ້. ມີແມ່ບໍ່? ໂອ້ ມີແມ່ແລ້ວລູກ ເຖົ້າ ເຖົ້າ ເຖົ້າແລ້ວ ມີ ມີ. ອ່ະ ຈັບຜ້ານູ່ລະນ້ອຍ ໃສ່ນົກ ເບິ່ງ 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 ທາງພີ້ ມາເຄາະໄມ້ໄດ້ໂຕນະ. ແມ່ເບິ່ງທາງເຖົ້າໆ ຍັງເທື່ອໄຂ່ມັນຕຶງ. ເອົາເຄາະ. ໂອ້ ມີເດ້ເຮີ້ຍເອີຍ. ມີຢູ່ ເອົາເຄາະ ມັນຫຼຸດຍາມໃດຈະດີ ມັນຫຼຸດແລ້ວ. ດຽວເຄາະ ເຄາະແທ້ໆ. ເຄາະແລ້ວບັດນີ້ ລົງແລ້ວບັດນີ້. ອູ້ ແມ່ມັນເຕັມ. ບໍ່ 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 ຍັງໄງ ໄຂ່ຊາເຮີ້ຍ ໄຂ່ຊາຢູ່. ຄັນຊິກຽມພິກກຽມເກືອເລີຍເດີ ຄັນແບບນີ້. ເອົາ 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 ຍັງ ມັນເຂົ້າຢູ່ບໍ່? ມັນເບິດແລ້ວບໍ່ນີ້? ມັນຄືຊິຕົ້ນໆ ຢູ່ເດ້ ມີສີ່ຮັງເດ້ຊະ. ຫັ້ນແຫຼະ ເຫັນບໍ່ ປາຍໄມ້ບໍ່ແຫຼມ ມັນຍາກ ເຫັນບໍ່ ເນາະ. ຈັກມັນໃສ່ກັດ ຫັ້ນໂຕນັ້ນ. ດຽວເດີ ດຽວເດີ ມິວ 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 ໄມ້ ໂຕນັ້ນຄືຊິໂຕນຂະໜາດ ມີຫັ້ນ. ໂຕນີ້ມັນຫາງນ້ອຍ ບໍ່ເອົາເນາະ ເອົາບໍ່? ບໍ່ ໂຕນັ້ນກໍບໍ່ ດຽວໆໆ ໂຕນີ້ຫັ້ນ ນີ້ຫາງນ້ອຍ. ເອົານີ້ແຫຼະ ເອົານີ້ແຫຼະ ອອກກະຕ່າແລ້ວ. ຍັບຖອຍຫຼັງໜ້ອຍໜຶ່ງ ຢ່າສັ່ນຫຼາຍ ສັ່ນແລ້ວມັນຊິຕົກໃສ່ຕາ. ເອະ ເຂົ້າສະບື ເຂົ້າສະບືອີ່ຫຼີ. ບໍ່ໄດ້ ບໍ່ໄດ້ ພໍແລ້ວໂຕນີ້. ຢຽບຜ້າເດີ ຢຽບຜ້າເດີ. ຕ້ອງມາເອົາໂຕນີ້ ເອົາເລີຍ ກະຕ່ອນຢູ່. ກັດຮອດຄໍໄປ ມັນຊິລົງມາ. ຕັ້ງໃຈ ຕັ້ງໃຈເອີຍ. ດຽວ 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 ມັນຄາ ມັນຄາ ມັນຕິດ ມັນຖືກ ໄດ້ບໍ່ນີ້? ອຸ້ຍ ເອົາຂຶ້ນຊ່ອຍກັນດີກວ່າ ເຈັບຄໍໝົດແລ້ວນີ້. ເຮີ້ຍ ໄຫວຢູ່ບໍ່ໄທໂຕ? ໄຫວມາ ເຈັບມາ. ມັນຄືໜັກໂຍນໆແນວນີ້. ເບິ່ງ ເບິ່ງ ເບິ່ງ. ໂອ້ຍ ຟິວ ຂຶ້ນເລີຍບໍ່ ຂຶ້ນເລີຍບໍ່? ສະແດງວ່າມັນຫຼາຍ ມັນຈັ່ງໜັກນະ ເຮີ້ຍເອີຍ. ແມ່ມັນບໍ່ ໂອ້ ໝິວ ກໍຫຼຽວເບິ່ງໄດ້ໄໝ? ຕັ້ງໃຈເລີຍ. ກໍນັ້ນຊິເຄາະໄປ. ດຽວ ດຽວ ລົງແລ້ວ ເຮີ້ຍ ເຮີ້ຍ ຕາຍແລ້ວ. ເອົາເປັນຈັງຫວະບໍ່? ໂອ້ ຢ່າເດີ ໄມ້ນີ້ຫຼູດມາຖືກປາກ ບໍ່ໄດ້ຄຸ້ມເລີຍ. ໂອ້ ໂອ້ຍ ໜັກຢູ່ ໜັກແຮງ. ທາງນີ້ເພິ່ນຕຽມຕົວ ຕຽມຖ້ວຍຕຽມບ່ວງລະ. ບໍ່ ນົກ ປ່ອຍມັນແນວຂຶ້ນມາ ແນວຂຶ້ນມາໂລດ ແນວຂຶ້ນມາ ແນວຂຶ້ນມາ. ມັນໜັກ ຊິເອົາລູກມັນໄປນຳໄດ້ເວີຍ. ບໍ່ ບໍ່ ມັນອອກມາເບິດດອກ ມັນຕ້ອງຈົ່ງໄວ້ເຮົາກິນແນ່ນອນ ເນາະ. ໄປ ໄປຕໍ່. ໂອ້ຍ ຍັງບໍ່ໄດ້ພໍກ້ອຍ. ອຸ້ຍ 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 ເຄາະ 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 ເຄາະ. ມີຄວາມຫວັງແທ້ວ່າ. ໂອ້ຍ ເກືອບບໍ່ໄດ້ກິນ. ລະວັງແຕ່ອັນໄມ້ ໄມ້ ກະຢ່າມັນຕຳໜ້າ ກະຢ່າມັນຫຼຸດ. ບໍ່ໄດ້ ມົດແດງກະມັນກະເປັນເຂດຢູ່ໃດ໋ ຄັນເຂດໃດໃກ້ນ້ຳມັນຊິໝາກຕຶງເດ້ນົກເອີຍ. ໄປແຄມໜອງພຸ້ນປະ ອັນບາງເທື່ອໄຂ່ມັນຕຶງປະ. ໄປທາງປ່າພືພຸ້ນເນາະ. ໄປ. ໂອ້ຍ ແມ່ມັນຫຼາຍ ແຕ່ທີ່ຈິງແມ່ມັນໃນຂວກະ ເຂົາເຈົ້າກໍກິນຢູ່ໄດ໋. ໂອ້ ໂອ້ ເອົາໄວ້ໃສ່ຕົ້ມໃສ່ແກງກໍໄດ້. ເດ້ ໂອ້ຍ ເດ ມີໄຂ່ອົກ ໂອ້ຍ ອາຍະເດ້ເຈົ້າ ໃນແຂນຂ້ອຍນີ້ນະ. ມືນີ້ອາຍະເລີຍ. ນົກ ນົກ ເອົາແມ່ນີ້. ມັນມີອັນນີ້ເດ້ ໄຂ່ສາຫາງນ້ອຍນະ. ເອະ ໂອ້ຍ ເຕັມຫົວໝົດເລີຍ. ຮະ ບໍ່ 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 ບໍ່ໄດ້ຢ້ານ. ມັນກໍບໍ່ໄດ້ໜ້າກົວອະໄລດອກ ນ້ອຍ. ບໍ່ໄດ້ຢ້ານນະ ຄັນເຖິງກໍນຳກະເຊັດເຮົາ. ບໍ່ໃສ່ ຕົວໃດບໍ່ເຖິງນີ້ ລອງຊິມເບິ່ງດູ. ເມື່ອແຍ່ບໍ່ໄດ້ຈະຕ້ອງບຸກເຖິງ ບຸກເຖິງຕົ້ນມັນເລີຍ. ລຸ້ນຊ່ອຍກັນເດີວ່າ ຈະໄດ້ທາງນີ້ບໍ່? ເປັນກຳລັງໃຈໃຫ້ລຸງນີ້ເດີ. ລົງໄດ້ໄດ໋. ເອົາ ຍັງເນາະ ຍັງເນາະ ຫາວິທີຂຶ້ນກ່ອນແມ່. ນອກແລ້ວມັນຍັງມີພ້າຢູ່ເດີ ຢ້ານທາງນັ້ນ. ໂອ້ ຕົ້ນແມ່ນບໍ່ເນາະ? ຊ່ວງນີ້ຄືຢາກໝານຕົ້ນໄມ້ເນາະ. ເປັນແນວໃດເນາະ? ເຮັດແນວໃດເກາະ ໃຫ້ເຮົາແຍ່ບໍ່ ຫຼືວ່າພັນລົງ? ຕັດ ພັນລົງເລີຍ ໜ້າດຽວເລີຍລະນ້ອຍ. ແມ່ນຢູ່ບໍ່ເຮີ້ຍ? ຄືແມງໄມ້ ຄືມົດຫຼາຍແທ້. ຄືບໍ່ບັກກ່ອນເຮີ້ຍ. ໄປໄວ້ໄດ້ມົດແຮງຫຼາຍ. ໂອ້ຍ ເສຍແຕ່ໄຂ່ບໍ່ເນາະ ຄືມົດກະດໍ້ແທ້. ໂອ້ຍ ຍັງອອກໄວໆ. ອອກຢ້ານພ້າ. ເທົ່າໃດເຮີ້ຍ? ເອະ ທຸກຄົນເອີຍ ກວ່າຈະໄດ້ກິນໄຂ່ມັນ. ເອີຍ ຂໍກຳລັງໃຈໜ່ອຍເຮີ້ຍ. ສູ້ໆ ຄືລອຍລົງ ລອຍລົງ. ຄວາມຫວັງ ສູ້ໆ ຄວາມຫວັງຂອງໝູ່ບ້ານ. ໂອ້ຍ ດຽວມາທາງນີ້ ຕາຍອອກໄປແລ້ວ. ໂອ້ຍ ດຽວບໍ່ໄດ້ມາຈ້າງຫຼາຍເລີຍ. ປູກຄາບລູກຄາບແມ່ອອກໄປແລ້ວ. ຕົວລົງມາ ຕົວຕັດໄດ້ບໍ່? ໄດ້ແລ້ວ ນີ້ລະ ນີ້ລະ ເອະ ເອະ ອີກແລ້ວ ເອີຍ ໄປແລ້ວ. ເບິດແລ້ວ ເບິດແລ້ວ ເບິດບໍ່? ຈັບກະຕ່າ ອຸ້ຍ ອອກມາແລ້ວ. ທາງນັ້ນເດ້ ທາງນັ້ນເດ້ ໃຊ່ ທາງນັ້ນເດ້. ຮະ ຂຶ້ນໄປເຂຍ່າລະວະ. ມັນບໍ່ໄດ້ ມັນສະໂຫຼກໝົດແລ້ວ. ໂອ້ຍ ໂອ້ຍ ໄດ້ຢູ່ນີ້. ໂອ້ຍ ເຕັມກະຕ່າໃບໄມ້. ຊິຖືກພາລົງມາກໍບໍ່ບອກກັນເລີຍ. ບໍ່ ເປັນຊາແລ້ວໝູ່ກົມ. ໄປ ໄປປ້າກັນແລ້ວນາຍເອີຍ. ໄປກ່ອນເດີ. ຖ້າຢູ່ ຖ້າຢູ່. ລົງນັ້ນນີ້ເລີຍ ເພາະວ່າ ໂອ້ຍ ຢ່າໄດ້ເຮີ້ຍເອີຍ. ສະບາຍ ສະບາຍເດ້ ໄດ້ຢູ່ເດີ ໄດ້ຢູ່ເດີ ເດ້ ໂອ້ຍ ໂອ້ຍ ມັນແມ່ນແລ້ວ. ເດີ ຄົນເດີ. ສົ້ມເບິດເລີຍມືນີ້ ກະຊີມເບິດ. ມັນອອກກັນໝົດເນາະ ໃຫ້ອອກກ່ອນເລີຍຕົວແມ່. ນີ້ໝາກນີ້ນະ ເຂົາເຈົ້າເກັບຂາຍໄດ໋. ຕົ້ນໝາກແຊວ. ອັນນີ້ຕົ້ນກ້ວຍປ່າ ກ້ວຍນ້ອຍ ຄົນລະກ້ວຍປ່າກັບອັນນັ້ນເດ້ ກັບຢູ່ພູເດ້. ອັນນີ້ເຂົາເອີ້ນກ້ວຍ ຕົ້ນໝາກກ້ວຍນ້ອຍ ມັນຢູ່ ໝາກຢູ່ທ່າມອັນນີ້ ໝາກມັນອອກມາຫວານເດ້ ສຸກຕອນມັນຍັງນ້ອຍ. ຈິງໃຈບໍ່ເທີ? ທີ່ນີ້ບໍ່ມີບົວ. ໃສ? ເອົານົກ ເອົາໂຕເຄາະກັນໄປຫາແນມອັນຫາງມົດແດງກ່ອນ. ຖອຍ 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 ລະນ້ອຍເອີຍ. ວ້າຍ ເຮົາຫາບໍ່ເຫັນ ໄປ ຂຶ້ນໄປ ນີ້ ຄືຕົ້ນສວຍງາມນີ້ ໄປທາມນີ້ເຂົາເອີ້ນ ນີ້ ປູຕົວນັ້ນນີ້ກໍມີ ໃຫ້ຂຶ້ນອີກຢູ່ບໍ່ວະ? ໂອ້ຍ ມັນບໍ່ມີໝ່ອງຂຶ້ນແລ້ວອັນນີ້ນະ. ຄືຕົງເລງນີ້ແຫຼະ ຂຶ້ນບໍ່ໄດ້ ແຕ່ນຕອດບໍ່ນັ້ນຕະກີ້. ເປັນໃດນີ້? ບໍ່ຖືກເຮີ້ຍ ບໍ່ຖືກ ແທງເຂົ້າກາງເລີຍ ເປັນໃດວະ? ໄມ້ອັນນີ້ກໍສົມມຸດບໍ່ໄດ້ ຍັງທັນໄດ້ ບໍ່ໄດ້ຊອດ. ຢູ່ຕ້ອງດູແລນີ້ ໄດ້ບໍ່? ໄດ້ບໍ່? ຍັງ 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 ຍັງບໍ່ຖອຍອີກ ມິວ. ຂຶ້ນ. ອ່ະ ແຍ່ ແຍ່ ຈະແຍ່ແຮງຫຼາຍ ນົກກະຕາຊິຟ້ອງ. ໄປຕໍ່ຄືລະ ເບິ່ງເຮີ້ຍ ເຈົ້າ ອັນນີ້ເດ້ ອັນນີ້ເດ້ ລອງສ່ຽງດູເດີ ເພື່ອຈະຕຳໄຂ່ສາ. ຖອຍ ຢ່າເໜັງເລີຍ ຢ່າ ຊື່ນຢູ່ໄດ໋ ຫົວລະນ້ອຍທາງລຸ່ມເດ້ບັດນີ້. ເອົາ ມີລະຫະ ເຄາະ ເຄາະ ເຄາະ. ເຄາະຊື່ໆ ເຂົາຮັບຊື້ຢູ່ໄດ໋ເຮີ້ຍ ຄັນໂຕລະໂລນະເນາະ. ມຶງເອົາມາຈັດການ ຈັດການມັນເນາະ ເອົາວາງນີ້ນະ ນີ້ ເອົາເຄາະວາງນີ້ແລ້ວ ມັນກໍຊິບໍ່ໄປວົນເຮົາ. ບໍ່ ເບິ່ງ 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 ຊັ້ນເອົາໂລດ ເອົາທັງໂຕມັນເລີຍບໍ? ໄປ ໄປນີ້ ໄປ ໄປເລີຍ ໄປຫາທາງພຸ້ນ ທາງໃດອີກ? ສອງ ມັນສຸດແລ້ວ ມັນໄປບໍ່ໄດ້ເລີຍ ບໍ່. ເອົານະ ອັນ ມາເຄາະ ລອງໄປກ່ອນໝູ່ເຖີ ຕາຍເດີ. ດີຂຶ້ນແລ້ວ ດີຂຶ້ນແລ້ວ. ເອົາມາ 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 ນີ້ບໍ່ ຢູ່ບໍ່ດຽວນີ້ ຖືກຢູ່ ຖືກ ຖືກແມ່ມັນ. ໂອ້ຍ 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 ເອົາອອກມານີ້ ໄປ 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 ເປັນຫຼາມ. ຂັ້ນສົມເລີຍ. ອ້າວ ຕົວນີ້ເປັນແນວໃດວະ? ຫອມ. ຄັນສົມມຸດວ່າເປັນວິນເປັນເມົານີ້ ໄດ້ເລີຍເດ້ນີ້ ປຸກເລີຍ ລຸກໄດ້ເລີຍນະ. ເອົາມາເຄາະ ລະນ້ອຍ ຕົ້ນມະຂາມກໍບໍ່ແມ່ນແລ້ວ ຄືບໍ່ມີໝາກອັນນີ້ ຈັ່ງຫວະ ຢາກເລີຍ. ພວກບັງຫາໂນ ໄດ້ຮັງສອງຮັງເນາະ. ໄປ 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 ໄປຕໍ່. ເອົາຮັງມົດມາຕ້ອນ. ມັນຫຍັງອັນນະ? ໂອ້ຍ ໄປໃສ? ໂອ້ຍ ເອົາຮັງມົດມາຕ້ອນ. ນີ້ ເມື່ອມັນຂຶ້ນແຍ່ຍາກແຫຼະ ເອົາມາ ແຕ່ກໍໜັກເດ້ ມີນ້ຳໜັກ ສົງໄສຊິໂອເຄຢູ່. ອຸ້ຍ ໂອ້ຍ ເຕັມເບິດແລ້ວ. ນີ້ຄ່ະ ເປັນຫຳມາແລ້ວ. ນີ້ບໍ່ ນີ້ບໍ່ ເຫັນບໍ່? ເອີ ເຂົ້າໄປຫາຕື່ມ. ໂອ້ໂທ້ ເຕັມມືເລີຍ ເຕັມມືເລີຍ ບໍ່ເປັນຫຍັງ. ບອກວ່າ ໂອ້ຍ ບອກວ່າແກຊິແລ່ນໂລດ ບໍ່ເຫຼືອ. ອັນນີ້ແມ່ເຖົ້ານະ ມີບໍ່ຫຼາເຈນະ? ມີຫຼືບໍ່ມີ? ຍັງບໍ່ ເອົາເລີຍ ມາເລີຍ. ເອົາ ຮອດແລ້ວຫວາ? ເອົາມາ ເອົາ ເອົາ ເອົາມາພີ້ ໄປນີ້. ໂອ້ຍ ມັນແຕກຄວາມ. ເອົາໄປພຸ້ນ ໄປພຸ້ນ. ໂອ້ ຕົ້ນກັບຕົ້ນ ພີ້ ພີ້ ພີ້. ດຽວ ດຽວ ພີ້ ເອົາມາພີ້. ໄປໃສ ໄປໃສ? ເອົາເຮີ້ຍ ໄປທາງໃດດຽວນີ້? ນີ້ນະ ນີ້ກໍຊິມາເອົາໃນໂຕນີ້. ນົກ ນົກ. ລ່ນນຳມົດບໍ່? ຫຼິ້ນກັບມົດ ມັນບໍ່ໄດ້ເອົາແອກເອົາເຮົາ ມັນຄົບຈິງນະ. ໂອ້ຍ ນີ້ເດ້ ນີ້ເດ້ ນີ້ ອັນນີ້ຫັ້ນຫຼາຍຢູ່ ລຸກ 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 ເອົາເລີຍ ເອົາເລີຍ ຄົບຕາກັນຊະແຫຼະເນາະ. ອຸ້ຍ ບໍ່ລະ ໂອ້ຍ ໂອ້ຍ ລະວັງກະຕ່າຂວາງ ໄປ ໂອ້ຍ ໄປ ໄປ ພໍ່ກ້ອຍ ໄປກ້ອຍ ໄປກ້ອຍບັດນີ້. ເອີ ຈັກຊ່ວງກັນເລີຍ ເຕັມເບິດແລ້ວ ຄໍກະນີ້ມັນກັດນະ ໝົດອັນນີ້ນະ. ເອົາແລ້ວ ໝຸ່ນໄປໄດ້ເຈນະ ມັນບໍ່ມີທາງອອກນະ. ບໍ່ໄດ້ເດ້ ຢູ່ກົກເປົ້າອັນນີ້ ເປົ້າອັນນີ້ ກົກເດ້ ກົກເປົ້າເຮົາເດັດສຸດທ້າຍນີ້. ກົກ ບໍ່ແມ່ນກົກເປົ້າ ໃບຕອງທົ່ງ ບໍ່ແມ່ນ ສຸດທ້າຍນະ ກໍຄືແບບວ່າ ເຮົານະ ຂຶ້ນແຍ່ຕົ້ນສູງບໍ່ໄດ້ ກໍມີແຕ່ເປັດ ຊົງຜົມຫັ້ນນະ ວິທີຫາໄຂ່ມົດແດງແບບໃໝ່ ເດັດເອົາເທື່ອລະຫ່ວງ. ໂອ້ຍ ວ່າເປັນຜູ້ຍິງເຮົາຂຶ້ນສູງບໍ່ໄດ້ຫັ້ນນະ ນັ້ນລະນ້ອຍ. ແມ່ນ ຂະໜາດຂຶ້ນສູງບໍ່ໄດ້ຍັງສ່ຳນັ້ນຫັ້ນນະ ຄຸນລະສະຕີເຮົາ. ໂອ້ຍ ໃຫຍ່ໝົດ ໃຫຍ່ໝົດ ລະນ້ອຍເດີ ຈັດການມົດແດງ ສ່ວນມິວນີ້ສະອອນຄືນພີ່ນ້ອງ ກໍເລີຍຊິຫາເມືອ ພໍໄດ້ຈັກແບກຈັກໃດກໍຍັງດີເນາະ ເພື່ອເປັນການບໍ່ເສຍເວລາຫຼາຍ. ເພາະມັນເປັນຕາສະອອນພີ່ນ້ອງເອີຍ. ໄມ້ຫົວລີງນີ້ແຮງຄັກນີ້ ດັງພີ່ນ້ອງ ລຸກວື່ນໆໂລດແຫຼະນີ້ ໄມ້ອັນນີ້ນີ້ ມາໄດ້ນຳໃບຕອງທົ່ງທີ່ຫັ້ນນະ ແຕ່ວ່າມັນບໍ່ມີຕົວດອກ. ບໍ່ໄດ້ຫຼາຍປານໃດດອກທຸກຄົນ ເພາະວ່າເຮົາກໍມາຄ່ຳແລ້ວເນາະ ເຮົາມາລອງທາງເບິ່ງ ມື້ໜ້າຄັນມັນມີແທ້ເຮົາກໍມາໃໝ່. ໂອ້ຍ ມັນຍັງໜັກຢູ່ເດ້ນີ້ ນີ້ໄຂ່ມັນຕົກອອກແລ້ວ. ໂອ້ ໃກ້ແລ້ວ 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 ໃກ້ແລ້ວນີ້. ໃກ້ແລ້ວ ປວດໄດ໋ ມັນຍ່ຽວໃສ່ມື ປວດໆ. ສາວນ້ອຍ ຮະ ໃກ້ແລ້ວ ໃກ້ແລ້ວ ໄຂ່ຊິເບິດແລ້ວເນາະ ໄຂ່ຊິເບິດແລ້ວ. ແມ່ມັນຈົມອັນນັ້ນອອກໄປ. ບໍ່ແມ່ນເດືອນທີ່ເປັນແບບໄຂ່ຕຶງເດ້ທຸກຄົນ ປະມານເດືອນ 5 ໄຂ່ມົດແດງຈະຕຶງເຕັມເມັດເຕັມໜ່ວຍຫັ້ນນະ. ນີ້ເຂົາເອີ້ນໄຂ່ສາ ປວດໄດ້ເຮົານະ. ຕຽມແລ້ວ ຕຽມແລ້ວ ຖົງໃຫຍ່ຂ້ອຍນະ ຈະອອກລະ ຄິມຂ້ອຍວ່າຖົງໃຫຍ່ຂ້ອຍນະ ຈັກຢູ່ທາງໃດ. ຖົງນີ້ແຫຼະ ມາໄດ້ ມາໄດ້. ນີ້ເດີທຸກຄົນເດີ ຫຼັງຈາກທີ່ຫາຟືນມາໄດ້ປະມານແບກນ້ອຍໆໜຶ່ງນີ້ແຫຼະ ແລ້ວເຮົາກໍຈະມັດແບກຂຶ້ນເມືອເນາະ ບັດເຮົາກິນກ້ອຍໄຂ່ມົດແດງແລ້ວນີ້. ປ້າ ບໍ່ແມ່ນຍຸງກັດອັນໜ້າແລ້ວບໍ່ວ່າ ເປັນຄັນໆ. ນີ້ເດີ ໄດ້ບໍ່ສ່ຳນີ້? ເບິ່ງ ເບິ່ງ ເອົາ ຍັງໆ ເອົາໃບຕອງອອກແລ້ວກໍແລ້ວເລີຍ. ເອົາເຫຼົ້າຂາວມາຢັນຖ້າເລີຍ. ໄປເລີຍ ເຮີ້ຍ ເຮີ້ຍ ໄດ້ເຊີຍ ໄດ້ເລີຍ ເຮີ້ຍ ເນາະ ເອົາວ່າ ມາ ມາ ໄດ້ແລ້ວບໍ່? ມັນຢາກຕັ້ງເກັ່ງ ຫາທັງຂະໝົດ ຫາທັງຟືນໄດ້ພ້ອມມື້ນີ້ ໂຄດລະ. ໄຂ່ມົດນີ້ ເອົາປຸງແລ້ວແມ່ນົກ ກຳຊິອັນນັ້ນໄດ້ບາດນີ້. ບັກນາວມັນຊິໄປໃສ່ໄປຊ່າງບາດນີ້ ສົ້ມມົດແດງກໍພໍລອງ ເອົາມາບໍ່ແຮງ ເອົາມາກໍບໍ່ໃສ່ເລີຍ. ມາເດີ ມາເດີ ມາເດີພີ່ນ້ອງ ນ້ຳລາຍເຄືອ ເຄື່ອງເຮົາກໍຕຽມມາແຕ່ເຮືອນ ແລ້ວກໍມາຂະລົນ ຂະລົນໃສ່ຖົງຢາງແບບນີ້. ນີ້ໆໆໆ ນົກກຳລັງຂະລົນຢູ່ຈ້າ. ນີ້ ໃສ່ເຜັດຂົມເຮົາ ໃສ່ນີ້ ໃສ່ນີ້ແຫຼະ. ຊາວໆ ບາດນີ້ ເອົານ້ຳປາແດກໃສ່ ຊາວໆ ແລ້ວຊີມເບິ່ງເດີ. ນີ້ ພໍ ມັນຊິເຄັມ ໃສ່ຫຼາຍ ຊີມເບິ່ງກ່ອນ. ກືນນ້ຳລາຍແລ້ວກັນ ພຸ້ນແຫຼະ ກ້ອຍແຫ້ງໆ ນີ້ ຈາງບໍ່? ຄັກ ເອົາລົງໃສ່ ດຽວ ໜ້າຊິຈາງເລີຍເຮົາວ່າ. ເອົາ ອັນນີ້ໃສ່ກ່ອນ ເອົາໃສ່ໄປໂລດເລີຍ ໃສ່ໄປແລ້ວນະ. ເພື່ອຜັກກໍມີເຮົາອີກ ບໍ່ໃສ່ບອກໜ້າໄຫວ ຕາຍຄືນ. ໃສ່ມັນເບິດ ໃສ່ປາແດກ ໃສ່ໂລດ. ນີ້ເອົາ ມາ ມາ ມາ. ໂອ້ຍ ໂອເຄ ບາດນີ້ ມາທຸກຄົນ ມາໃສ່ອີກເຮີ້ຍ ເປັນແນວໃດ? ເອົາຫຍິບເລີຍ ໃສ່ມືໄດ ໋ ມັນກ່ອນແຊບ ນັກລົບຍ່ອມມີບາດແຜ. ມາ ຊາດ ຊາດ ເອົາແລ້ວກຶກກັນເນາະ ລອງດູ ແຍ່ສົດໆ ຈາກຮັງແລ້ວກະກິນສົດໆ ໄມ່ຫຍັງ ເອົາ ເອົາ ແຊບແຮງ ກໍຢ່າວ່າເງຍໃຫ້ກັນຊັ້ນດອກ ຂະໜາດເລີຍ ແຊບ ບ່ວງບໍ່ຄ່ອຍກ່ຽວ ເຂົ້າກະ ເຂົ້າກັນປານນັ້ນ ເຂົ້າຫອມ ແກ້ຄາວ ແກ້ຄາວ ມັນກະຄຸ້ມ ຈັ່ງມັນຈ່ອຍນີ້ແຫຼະ ເອົາ ປາດໂທ້ ແຊບ ຕາກ້ອງເຮົາກໍນ້ຳລາຍໄຫຼໄດ້ລະນ້ອຍ ເງາະ ຢ່າເດີ ຢ່າຄຶດ ເຮົາຊິມີຫຍັງເດີນີ້ລະນ້ອຍ ເຮົາຊິມີຫຍັງເລີຍເຮົາ ຕາມສະບາຍ ໂອ້ຍ ປຽກໂລດ ປາ ເຮົາຄືຊິກິນໂພດແທ້ ນີ້ເດີພີ່ນ້ອງເດີ ມາເດີ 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 ສົດໆ ໃໝ່ໆ ຈາກຕົ້ນເລີຍ ເຂົາເອີ້ນວ່າແຊບເຊີກະເຕີດເລີຍ ທັງຂົມທັງສົ້ມ ປີນີ້ໄຂ່ມົດແດງຫາກໍໄດ້ກິນຄັ້ງແລກນີ້ ແລ້ວນ້ອຍເດ້ ນົກເດ້ ແມ່ນ ປີນີ້ມານີ້ຄັ້ງແລກ ແລ້ວເຮົາກໍມາຫາຕອນມັນຕາເວັນຊິຕົກດິນນະ ອີກບັດໜຶ່ງກໍເວີຍ ຜັກໜຶ່ງ ຜັກ ຜັກກະເດົາຊະ ມົດແດງໝົດ ກິນເບິດປາແລ້ວ ບໍ່ທັນແລ້ວ ບໍ່ທັນແລ້ວເດີ ຄຳໜຶ່ງວ່າຊິເຊົາ ມັນແຊບ ຍັງແຊບແຮງຢູ່ ເອົາ ກິນເຂົ້າໂພໆໂລດ ຊິບອກວ່າຄຳນີ້ ລືມໄມ່ຮູ້ລືມ ອ້າວ ກິນແລ້ວໄມ່ຮູ້ລືມແໝ່ ລືມໄມ່ຮູ້ລືມ ຄັກ ແຕ່ຂ້ອນເຂົ້າ ຂ້ອນເຂົ້າຊິຢາກອັນສະລະເອັມໜ້ອຍໜຶ່ງເຮີ້ຍ ເດີ ໃຜຊິຊ້ຳທຸກຄົນ ເອົາກ່ອນ ດຽວຄືເອົາດຸແທ້ເຮີ້ຍ ຂີ້ກໍບໍ່ເປັນ ຕ້ອງມີຄູ່ແມ່ນບໍ່? ມື້ໜ້ານີ້ເຮົາຕ້ອງຕຽມການແຕ່ເຊົ້າ ເພື່ອທີ່ຈະຫາຮັງໃຫ້ທັນກວ່ານີ້ ອັນນີ້ມັນຄ່ຳແລ້ວມັນດ່ວນ ຕາເວັນຊິຕົກດິນ ພຸ້ນເຮົາໄປກ່ອນພຸ້ນ ນ້ອງບົວພານພຸ້ນ ຫ້ອງບົວພານພຸ້ນ ທາງໃດຫ້ອງບົວພານ? ມາປີໜ້ອຍໜຶ່ງ ປ້າຄືກິນນ້ຳແທ້ວ່າຫຼານ້ອຍນີ້ ບໍ່ມີຄຶກ ບໍ່ມີຮາ ສຸດທ້າຍ ສາວທາດພະນົມ ສຸດທ້າຍແລ້ວນີ້ເດີ ໃຫ້ເບິ່ງມື ຄຳສຸດທ້າຍອີ່ຫຼີບາດທຸກຄົນ ຄຳນີ້ຈະຖືວ່າປິດສາກ ເພາະວ່າໝົດແລ້ວ ແມ່ນ ແຊບຫຼາຍ ຝາກເຖິງພີ່ນ້ອງບ້ານເຮົາ ທີ່ຢູ່ໃກ້ຢູ່ໄກ ຜູ້ທີ່ຄິດຮອດແບບການທຳມາຫາກິນແບບຊາວບ້ານ ຊາວບ້ານຈັ່ງຊີ້ຫັ້ນນະ ກໍເຂົ້າມາຕິດຕາມທາງຊ່ອງນົກມຽວໄດ້ ເພາະວ່າເຮົາຈະມີແບບ ມີຄອນເທັນ ຫຼືວ່າການໄປກິນອະໄລແປກໆແບບນີ້ ຕະຫຼອດເລີຍ ແບບບ້ານໆແນວນີ້ ເກືອບບໍ່ເຫຼືອຫຼາຍຖ້ວຍພີ່ນ້ອງເອີຍ ໝົດລະ ແຊບຫຼາຍ ມາຮອດນີ້ກະ ສຳລັບຄລິບນີ້ກະຊິຂໍຝາກໄວ້ເທົ່ານີ້ກ່ອນເນາະ ຄລິບໜ້າພໍ້ກັນໃໝ່ ຢ່າລືມຝາກກົດໄລກົດແຊຊ່ອງນົກມິວ Channel ແດ່ເດີພີ່ນ້ອງເດີ ບາຍບາຍ ຜ້າເດ້.